ເຄ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄົນເນາະ ທີ່ເຂົ້າມາເບິ່ງຄລິບນີ້ເນາະ. ມື້ນີ້ກະຊິມາເອົາເຜິ້ງເນາະ ມາເອົາເຜິ້ງຕໍ່ຈາກຄລິບທີ່ແລ້ວເນາະ ທີ່ຂ້ອຍວ່າຊິເອົາເຜິ້ງມື້ນີ້ເນາະ. ດຽວຊິເອົາໃຫ້ເບິ່ງເລີຍເດີທຸກຄົນ. ຂ້ອຍກຽມອາວຸດຮຽບຮ້ອຍ ໜຶ່ງກະຄືຜ້າເນາະ ຜ້າກະເປື້ອນແທ້ເພິ່ນວ່າ. ສອງກະຄືກັບໄຟເນາະ ກັບໄຟເອົາໄວ້ຈູດ ບໍ່ແມ່ນຈູດເຜິ້ງເດີ. ນີ້ໂຕເດັດເນາະທຸກຄົນນີ້ ສຳລັບໃຜທີ່ເຄີຍເອົາເຜິ້ງເນາະ ຈະຮູ້ດີ ອັນນີ້ມັນຄືອີ່ຫຍັງເນາະ. ນີ້ ມັນຄືເຟືອງເນາະ ເຟືອງເອົາມັດແໜ້ນໆ ແລ້ວກະໃສ່ໃບໄມ້ເນາະ ເພື່ອຈະຈູດໃຫ້ມັນມີຄວັນຫຼາຍເນາະ ເພື່ອຈະໄລ່ແມງເຜິ້ງອອກຈາກຮັງເນາະ. ຢູ່ແລ້ວເນາະ ນີ້ໆ ມັນຈະຢູ່ເດ້ໆ ດຳໆ ທາງຫຼັງຫັ້ນເດ້. ດຽວຊິກຽມລຸຍເນາະທຸກຄົນເນາະ ດຽວຊິເອົາໃຫ້ເບິ່ງນະທຸກຄົນເດີ ວ່າມັນຊິມີນຳຫຼືບໍ່ເນາະ. ຮັງນ້ອຍໆນີ້ ຮັງສ່ຳຝ່າມືນີ້ແຫຼະ ຮັງບໍ່ໃຫຍ່ປານໃດທຸກຄົນ. ເຜິ້ງໂຕນີ້ເຜິ້ງຮັງນ້ອຍ ດຽວຊິເອົາໃຫ້ເບິ່ງເດີທຸກຄົນເດີ. ມັນບໍ່ໃຫຍ່ ຕາຍທຸກຄົນ. ບໍ່ມີອີ່ຫຍັງ ມີແຕ່ມັນໄລ່ ແມ່ມັນໄລ່ທຸກຄົນເອີຍ ເກືອບຕາຍ ເຈັບນະ. ແມ່ມັນນຳ ແມ່ມັນນຳ ຕາຍ ຕາຍ ຕາຍ.